ເອົາເປັນຜູ້ບ່າວລົດໄຖ ຈະເອົາແມ່ນຫຍັງໄປສູ້ກັບຜູ້ບ່າວຂີ່ແລມໂບ້ເນາະ. ສັນຍາວ່າໃກ້ເຂົ້ານາປີນີ້ຈະໄປຂໍເດີນ້ອງເດີ. ຖ້າອ້າຍກ່ອນແປັບໜຶ່ງ. ຖ້າຢູ່ໃນເມືອງປານນີ້ ຂີ່ລົດເມຊົມວິວຢູ່ແຫຼະ. ໂອ້ ຫຼືວ່ານັ່ງຢູ່ຮ້ານເຫຼົ້າຮ້ານເບຍ ນັ່ງຈີບຜູ້ສາວນ້ອຍຢູ່. ແມ່ນເອີຍ ໄດ້ກັບມາຢູ່ບ້ານນອກບ້ານນາແບບນີ້. ໄປເດີ ໂອ້ຍ ໄທຕົວະ. ກັບສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍຄຳສີ ຄືວັນນີ້ເຮົາຈະພາທຸກຄົນ ບໍ່ແມ່ນຈະພາທຸກຄົນ ນີ້ແຫຼະຈະໄປໄຖນາເນາະ. ນານໆທີໄດ້ໄປໄຖນາ ຈັ່ງຊີ້ແຫຼະວິຖີຊີວິດບ້ານໆເນາະ. ປານນີ້ຢ່າງທີ່ບອກ ໃຜຢູ່ໃນເມືອງນີ້ໜ້າຈະນັ່ງຈິບເບຍ ຟັງດົນຕີຢູ່. ຕອນນີ້ມາຢູ່ຖຽງໄຮ່ຖຽງນາ ມາຢູ່ທົ່ງໄຮ່ທົ່ງນາແທນເນາະພີ່ນ້ອງເອີຍ. ຊີວິດເລືອກເກີດບໍ່ໄດ້ນະ. ເຄທຸກຄົນ ຕອນນີ້ເຮົາກໍເມື່ອຍແລ້ວ ກໍປ່ຽນກັນຖ່າຍເນາະ ຄືນ້ອງຊາຍກຳລັງຖ່າຍຢູ່. ຕອນນີ້ຝົນກໍເລີ່ມຕົກແລ້ວ ແລ້ວກໍແລງກໍປະມານ 6 ໂມງແລ້ວເນາະ. ຕອນນີ້ເຮົາກໍກຽມຊິກັບບ້ານນະ. ເມື່ອຍທຸກຄົນເລີຍ. ໂອເຄທຸກຄົນ ສຳລັບຄລິບນີ້ກໍຊິມີປະມານນີ້ເນາະ ເປັນຄລິບບ້ານໆ ການໄຖນາຊ່ວງລະດູການເນາະ. ຖ້າຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ. ແລ້ວເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນ ສະບາຍດີທຸກຄົນ.